ທ່ານຜູ້ຊົມທີ່ເຄົາລົບຮັກ, ກັບມາພົບກັບຊ່ວງທີສາມຂອງລາຍການເນາະ. ຊ່ວງນີ້ແມ່ນຊ່ວງແຮງບັນດານໃຈ ເພິ່ນວ່າ ຊ່ວງແຮງບັນດານໃຈອາທິດນີ້ ຂ້ານ້ອຍໄດ້ນຳເອົາເລື່ອງຂອງທ່ານ ແຊມ ວໍເດັນ ເນາະ ຜູ້ກໍ່ຕັ້ງບໍລິສັດວໍມາດ ທີ່ວ່າບໍລິສັດທີ່ວ່າໃຫຍ່ທີ່ສຸດໃນອາເມລິກາເນາະ ທີ່ວ່າເພິ່ນມີ ຄັນຊິເວົ້າແລ້ວ ດຽວນີ້ເພິ່ນໄປໄດ້ 28 ປະເທດແລ້ວ ທົ່ວໂລກວ່າຊັ້ນຊະ, ບໍ່ແມ່ນວ່າມີຊື່ສຽງໂດ່ງດັງແຕ່ຢູ່ອາເມລິກາເນາະ. ອ້າວ ເຮົາຊິໄດ້ເລົ່າສະຕໍຣີຂອງເພິ່ນ. ທ່ານ ແຊມ ວໍເດັນ ຊື່ເພິ່ນນີ້ first name ເພິ່ນຊື່ແຊມເນາະ, last name ເພິ່ນແມ່ນວໍເດັນເນາະ. ທ່ານ ແຊມ ວໍເດັນ ນີ້ແມ່ນເກີດເມື່ອວັນທີ 29 ເດືອນມາດເນາະ 1918 ວ່າຊັ້ນຊະ, ຢູ່ທີ່ວ່າເມືອງຄິງຟິດເຊີ ໂອຄລາໂຮມາ ໃກ້ໆເຮົານີ້ແຫຼະ. ແລ້ວເພິ່ນເສຍຊີວິດຫັ້ນແມ່ນເດືອນເອໂປຣ ວັນທີ 5 1992 ວ່າຊັ້ນຊະ. ເພິ່ນໄດ້ສ້າງຕັ້ງວໍມາດ ຮ້ານທຳອິດຫັ້ນຢູ່ເມືອງໂຣເຈີ ລັດອາແຄນຊໍເນາະ ປີ 1962 ວ່າຊັ້ນຊະ. ເພິ່ນວ່າ ເປັນຫຍັງເພິ່ນຈັ່ງຄ່ອຍເລືອກ ຫຼັງເພິ່ນເກີດຢູ່ໂອຄລາໂຮມາເນາະ, ຫຼັງຈາກນັ້ນຮຽນຈົບອີ່ຫຍັງແລ້ວ ແລ້ວເພິ່ນກໍໄປເປັນທະຫານ, ຈົບທະຫານມາແລ້ວ ແລ້ວບັດນີ້ກໍມາແຕ່ງງານ, ແຕ່ງງານແລ້ວບັດນີ້ກັບເມຍກໍເລີຍລົມກັນວ່າເຮົາຕ້ອງໄດ້ຊອກຫາເມືອງທີ່ວ່າ ອັນນ່າ ຊິສ້າງຄອບຄົວວ່າຊັ້ນຊະ, ວ່າເຮົາຊິຕັ້ງພື້ນຖານຢູ່ໃສ. ເພິ່ນກໍເລີຍວ່າມາເຫັນຮ້ານໜຶ່ງ ເປັນຮ້ານອັນ convenience store ເປັນ ເອີ້ນວ່າຮ້ານອີ່ຫຍັງ ເປັນຮ້ານຂາຍເຄື່ອງທຳມະດານີ້ແຫຼະ. ຄັນແມ່ນບ້ານເຮົາກໍແມ່ນຮ້ານ ຕອນນັ້ນມັນບໍ່ໄດ້ໃຫຍ່ປານໃດເນາະ ຢູ່ດາວທາວອັນໂຣເຈີນີ້. ແລ້ວເພິ່ນກໍເລີຍມາຊື້ເອົາ ມາຊື້ແລ້ວກໍມາເຮັດຕໍ່ ແປວ່າເປັນຮ້ານ ຄັນຊິເວົ້າວ່າເປັນຮ້ານຂາຍເຄື່ອງທຳມະດານີ້ແຫຼະ ວ່າມີເບິດສູ່ອັນສູ່ແນວວ່າຊັ້ນຊະ, ວ່າແຕ່ໃຜຖາມຫາອີ່ຫຍັງກໍມີເບິດໃນຮ້ານເພິ່ນຫັ້ນ. ແລ້ວບັດນີ້ກໍເລີຍວ່າປີ 1962 ຫັ້ນ ເພິ່ນເລີຍໄດ້ ຫຼັງຈາກເພິ່ນຊື້ມາແລ້ວ ເພິ່ນກໍເລີຍວ່າໄດ້ມາປ່ຽນຊື່ຮ້ານໂຕນັ້ນ ຈາກຮ້ານອັນ ແຕ່ກີ້ເພິ່ນ ຄັນສະໄໝຄຸມື້ນີ້ກໍຊິແມ່ນຮ້ານ dollar store ວ່າຊັ້ນຊະ. ດຽວນີ້ຫັ້ນ ແຕ່ກີ້ຫັ້ນເພິ່ນໃສ່ວ່າອັນຮ້ານເງິນເຊັນຫັ້ນນະ ແບບວ່າ 5 ກັບ 10 ເພິ່ນວ່າຫັ້ນນະ, ຮ້ານໂຕນັ້ນຫັ້ນນະ 5 and 10 ວ່າຊັ້ນ ຊື່ຮ້ານເພິ່ນຫັ້ນນະ. ແລ້ວບັດນີ້ເພິ່ນກໍເລີຍມາສ້າງຕັ້ງຮ້ານວໍມາດທຳອິດຢູ່ເມືອງໂຣເຈີ ລັດອາແຄນຊໍ. ແລ້ວເພິ່ນວ່າເປັນຫຍັງຈັ່ງຄ່ອຍເລືອກເມືອງນ້ອຍ? ເພິ່ນວ່າເພິ່ນຫັ້ນເປັນຄົນມັກ hunting ມັກຍິງ ມັກລ່າສັດວ່າຊັ້ນຊະ. ເພິ່ນກໍເລີຍວ່າຢາກມາຕັ້ງຖິ່ນຖານຢູ່ອາແຄນຊໍ. ອາແຄນຊໍເຮົາກໍເປັນເມືອງນ້ອຍເນາະ, ແຕ່ວ່າມີປ່າ ມີຫຍັງຫຼາຍ ມີກວາງ ມີຟານຫຼາຍ ມີໄກ່ງວງ ມີຫຍັງຫຼາຍ ເໝາະສຳລັບທ່ານທີ່ວ່າມັກລ່າສັດວ່າຊັ້ນຊະ. ໂດຍສະເພາະແມ່ນໝູປ່ານີ້ຫຼາຍໆ ອາແຄນຊໍນີ້ຂ້ານ້ອຍ. ເພິ່ນກໍເລີຍວ່າເລືອກເມືອງໂຣເຈີເນາະ, ເມືອງໂຣເຈີ ອາແຄນຊໍນີ້ ດຽວນີ້ເອີ້ນເມືອງໂຣເຈີ. ຈົນມາຮອດປີ 1970 ເພິ່ນວ່າ 1970 ນີ້ແມ່ນເພິ່ນໄດ້ ຮ້ານວໍມາດເພິ່ນຫັ້ນໄດ້ເຂົ້າ stock market ໄດ້ຂາຍທຳອິດນີ້ແມ່ນ 16 ໂດລາ 50 ເຊັນເນາະ ແຊໜຶ່ງ ພາສາເລີ່ມຈາກນ້ອຍ. ແລ້ວບັດນີ້ຈົນມາຮອດ 1971 ເພິ່ນໄດ້ຕັ້ງ home office ຢູ່ Bentonville Arkansas ລັດອາແຄນຊໍນີ້ລະ. ເພິ່ນກະແບບວ່າຮ້ານເພິ່ນຂະຫຍາຍຂຶ້ນວ່າຊັ້ນຊະ. ເພິ່ນເປັນເຈົ້າຂອງສະໂລແກນ, ສະໂລແກນນີ້ແມ່ນຄຳຂວັນເນາະ, ພາສາລາວເຮົາເອີ້ນຄຳຂວັນ. ສະໂລແກນຂອງເພິ່ນນີ້ແມ່ນ Save money, live better ໝາຍຄວາມວ່າ ຖ້າຫາກວ່າເຈົ້າປະຢັດເງິນ ແລະຊີວິດເຈົ້າກໍຊິດີຂຶ້ນ. ເພິ່ນລະໃຊ້ສະໂລແກນໂຕນີ້ຫັ້ນເປັນການກໍ່ຕັ້ງບໍລິສັດເພິ່ນ, ເພິ່ນໃຊ້ໃນການອັນນ່າ build business ເພິ່ນເນາະ, build ທຸລະກິດເພິ່ນວ່າຊັ້ນຊະ. ສະນັ້ນລະເພິ່ນລະໄດ້ສັນຫາເຄື່ອງທີ່ວ່າລາຄາບໍ່ແພງວ່າຊັ້ນ ທີ່ວ່າມາຈຳໜ່າຍຢູ່ຮ້ານຂອງເພິ່ນຫັ້ນ. ເພິ່ນກໍ່ຕັ້ງສະໂລແກນໂຕນີ້ ຄຳຂວັນໂຕນີ້ຂຶ້ນມາແລ້ວວ່າ Save money, live better ນີ້ລະ. ແລ້ວກໍເລີຍວ່າ ເພິ່ນກໍເລີຍວ່າໄດ້ ເພິ່ນຮູ້ແລ້ວວ່າ direction ຂອງເພິ່ນຊິໄປທາງໃດ. Direction ຂອງເພິ່ນແມ່ນຈຸດປະສົງຢາກໃຫ້ຄົນນີ້ປະຢັດເງິນ ແລ້ວກະຊື້ເຄື່ອງທີ່ວ່າ ເຄື່ອງທີ່ຈຳເປັນ ແຕ່ວ່າລາຄາບໍ່ແພງວ່າຊັ້ນຊະ. ແລ້ວເພິ່ນເນັ້ນເລື່ອງລາຄາ, ເນັ້ນເລື່ອງລາຄາວ່າບໍ່ໃຫ້ລາຄາແພງ, ໃຫ້ໝົດທຸກຄົນຊື້ໄດ້ວ່າຊັ້ນຊະ. ຈົນມາຮອດປີ 1972 ມານີ້ Walmart ໄດ້ເຂົ້າຢູ່ໃນ list ຂອງ New York Stock Exchange ເນາະ. ເພິ່ນມີ 51 ຮ້ານ. ຫຼັງຈາກທີ່ວ່າເພິ່ນເປີດຮ້ານທຳອິດຢູ່ Rogers ແລ້ວ ເພິ່ນກະ branch ອອກໄປເນາະ, ໄປເປີດຫຼາຍໆຮ້ານຕໍ່ແຕ່ລະເມືອງ ແຕ່ລະເມືອງອອກ ຈົນວ່າຮອດ 51 ຮ້ານທົ່ວລັດອາເມລິກາວ່າຊັ້ນຊະ. ຍອດຂາຍຂອງເພິ່ນຫັ້ນ 71 million ຕໍ່ປີ ສຳລັບປີ 1972 ແລ້ວແມ່ນເພິ່ນກໍເລີຍວ່າ ອັນນ່າ New York Stock Market ຫັ້ນໄດ້ເອົາເພິ່ນເຂົ້າໄປຢູ່ໃນ list ທີ່ວ່າເປັນບໍລິສັດທີ່ວ່າ successful ຂາຍເຂົ້າໃນ stock market ເນາະ. ຈົນມາຮອດປີ 1983 ບາດນີ້ ເພິ່ນໄດ້ມາຕັ້ງ Sam's Club. Sam's Club ນີ້ເພິ່ນເຮັດແນວໃດ? ເພິ່ນເຮັດລະບົບແບບທີ່ວ່າເຈົ້າຕ້ອງເປັນ membership ເນາະ, ເຈົ້າຈັ່ງຄ່ອຍໄປຊື້ໄດ້. ແປວ່າລະບົບ Sam's Club ນີ້ແມ່ນຄ້າຍໆກັນ, ມີເຄື່ອງນີ້ອັນດຽວກັນກັບ Walmart ເພາະວ່າເພິ່ນເຈົ້າຂອງດຽວກັນ, ແຕ່ວ່າຕ່າງລະບົບ. ລະບົບຂອງ Sam's Club ນີ້ແມ່ນເຈົ້າຕ້ອງເປັນ membership ເນາະ, ເຈົ້າຕ້ອງໄດ້ໄປເສຍຄ່າ membership ຕໍ່ປີ, ແລ້ວລະອັນນ່າ ເຈົ້າໄປຊື້ເຄື່ອງໃນລາຄາສົ່ງວ່າຊັ້ນຊະ. ຄັນມີຫ້າງຮ້ານທັງຫຼາຍເນາະ, ຄືວ່າເພິ່ນບໍ່ຂາຍອັນນ່າ, ຄັນແມ່ນເຈົ້າຊິໄປຊື້ອີ່ຫຍັງນີ້ ເຈົ້າຕ້ອງຊື້ເປັນແບບລາຄາສົ່ງ, ເປັນແບບວ່າ retail ເປັນແບບ package ໃຫຍ່ເນາະ ວ່າຊັ້ນຊະ. ສົມມຸດວ່າຮ້ານອາຫານຊະ, ເພິ່ນຢາກຊື້ເຄື່ອງມາຂາຍຕໍ່, ວ່າຊື້ເຄື່ອງມາໃຊ້ໃນຮ້ານອາຫານບໍ່ ແມ່ນຫຍັງຊີ້, ເພິ່ນເອົາໄປຊື້ເອົາເປັນບລັອກໃຫຍ່ອອກມາເລີຍວ່າຊັ້ນຊະ. ອັນນັ້ນແມ່ນລະບົບ Sam's Club, ລະບົບ club ເພິ່ນວ່າຊັ້ນ. ເພິ່ນເປີດ Sam's Club ທຳອິດຢູ່ Oklahoma. ຫຼັງຈາກນັ້ນ ດຽວນີ້ Sam's Club ນີ້ກະຖືວ່າມີເກືອບໝົດທຸກໆເມືອງ ທຸກໆລັດເນາະ. ເພິ່ນວ່າກະເປັນລະບົບທີ່ວ່າ ລະບົບທີສອງທີ່ວ່າເພິ່ນຕັ້ງຂຶ້ນມາ. ລະບົບທຳອິດແມ່ນເພິ່ນເຮັດເປັນອີ່ຫຍັງ ເປັນ Walmart Super Center ເນາະ. Walmart Super Center ນີ້ເພິ່ນຊິມີຄົບເບິດ, ເພິ່ນຊິມີທັງອາຫານ, ທັງເຄື່ອງໃຊ້, ທັງຢາ. ໝາຍເຖິງວ່າຄັນເຂົ້າໄປ Walmart ແລ້ວແບບວ່າ ອີ່ຫຍັງແດ່ທີ່ວ່າເຈົ້າຕ້ອງການຫັ້ນ ມີຢູ່ຫັ້ນເບິດວ່າຊັ້ນຊະ. ແປວ່າເພິ່ນ ແລ້ວກະຊິມີເຄື່ອງສວນນຳເນາະ, ມີ garden ມີອີ່ຫຍັງນຳ ຄົບເບິດຊຸແນວ, ແລ້ວເພິ່ນເອີ້ນເປັນ Super Center ວ່າຊັ້ນຊະ. ອັນນັ້ນຫັ້ນແມ່ນແພລນທີສາມທີ່ວ່າເພິ່ນໃຊ້ເນາະ. ແພລນທີໜຶ່ງເພິ່ນເປີດເປັນ Walmart ທຳມະດາ ໂດຍທີ່ວ່າບໍ່ມີອາຫານແຕ່ກີ້ເນາະ, ແລ້ວກໍແພລນທີສອງເພິ່ນມາເປີດເປັນ Sam's Club ແລ້ວແພລນທີສາມເພິ່ນມາເປີດເປັນ Walmart Super Center. ແລ້ວດຽວນີ້ຫັ້ນເພິ່ນໄປໄກຫຼາຍ ເປັນ ຄັນຊິເວົ້າແລ້ວກໍແມ່ນທົ່ວ ດຽວນີ້ເພິ່ນວ່າມີ 28 ປະເທດວ່າຊັ້ນ ທີ່ວ່າເພິ່ນໄປຫັ້ນ ເພິ່ນໄປໄດ້ທົ່ວໂລກ 28 ປະເທດ ແລະ ເພິ່ນຍັງໄດ້ຍຶດຖືຂໍ້ລະບຽບ 10 ຢ່າງ ສຳລັບເພິ່ນໃນການສ້າງຕັ້ງບໍລິສັດເພິ່ນໃຫ້ຈະເລີນກ້າວໜ້າວ່າຊະ. ຂໍ້ທີໜຶ່ງນີ້ເພິ່ນວ່າ commit to your business ເພິ່ນວ່າ ໝາຍເຖິງວ່າໃຫ້ຕັ້ງອົກຕັ້ງໃຈ ໃຫ້ສະຫຼະທຸກສິ່ງທຸກຢ່າງໃນສິ່ງທີ່ທ່ານເຮັດຫັ້ນວ່າຊັ້ນຊະ ເພິ່ນວ່າຫັ້ນນະ. ເຮັດສິ່ງໃດກໍຕາມ ໃຫ້ແມ່ນໃຫ້ສຸມໃສ່ເຮັດອັນດຽວຫັ້ນ. ຂໍ້ທີສອງນີ້ເພິ່ນວ່າ share your profit to your associates ເພິ່ນວ່າ ໃຫ້ແບ່ງປັນລາຍໄດ້ ຜົນກຳໄລຫັ້ນໃຫ້ແກ່ພະນັກງານ ເພິ່ນວ່າຫັ້ນນະ. ບໍ່ແມ່ນວ່າເຮົາຜູ້ດຽວໄດ້ແລ້ວກະຊິເກັບໄວ້ຜູ້ດຽວ ເພິ່ນວ່າຫາວິທີແບ່ງປັນໂຕນັ້ນຫັ້ນໃຫ້ແກ່ພະນັກງານຕາມໜ້າທີ່ຕຳແໜ່ງ ຄວາມໝາຍ. ແລ້ວໂຕທີສາມນີ້ເພິ່ນວ່າ motivate your partner ໝາຍເຖິງວ່າ ອັນພະນັກງານຂອງເພິ່ນໝົດທຸກຄົນນີ້ ເພິ່ນຖືວ່າເປັນ business partner ເພິ່ນເນາະ ເພິ່ນວ່າຊັ້ນ. ເພິ່ນນັບຖືພະນັກງານໝົດທຸກຄົນໃຫ້ວ່າໃຫ້ເປັນ partner ເພິ່ນ ແລະ ເພິ່ນວ່າໃຫ້ motivate ພະນັກງານຫັ້ນ. ອາດຊິມີວ່າ ອາທິດນີ້ອາດຊິມີວ່າ ໂອເຄ ຜູ້ໃດສ້າງຜົນງານດີເດັ່ນ ລະໃຫ້ໄດ້ລາງວັນອັນນີ້ອັນນີ້ ອັນນັ້ນແມ່ນການ motivate ເນາະ ເພິ່ນວ່າ. ແລ້ວຂໍ້ທີສີ່ນີ້ເພິ່ນວ່າ communicate to your partner ໝາຍເຖິງວ່າ communicate ນີ້ແມ່ນການສື່ສານ ການຕິດຕໍ່ສື່ສານ ການເວົ້າ ການລົມກັນເນາະ ບໍ່ໃຫ້ຂາດວ່າຊັ້ນຊະ. ສົມມຸດວ່າພະນັກງານຄົນໃດ ອັນນ່າ ຮູ້ສຶກວ່າ ໂອ້ຍ ເຫງົາໆໄດ້ໜ້ອຍໜຶ່ງ ລະບໍ່ຮູ້ວ່າເປັນອີ່ຫຍັງຊັ້ນ ຜູ້ໃດເປັນຫົວໜ້າພະແນກບໍ ຜູ້ໃດເປັນ ເຮັດວຽກນຳກັນຫັ້ນ ຕ້ອງໄດ້ຕິດຕໍ່ສື່ສານກັນ ຕ້ອງໄດ້ເວົ້າໄດ້ລົມກັນວ່າ ວ້າຍ ເປັນອີ່ຫຍັງນໍ ສົມມຸດວ່າ ອັນ ສາວອນເຮັດການນຳເພິ່ນຊະ ເປັນຫຍັງສາວອນ ມື້ນີ້ເຈົ້າຄືວ່າເຫງົາແທ້ ເຈົ້າໂອເຄຢູ່ບໍ່ ຫັ້ນນະ ປະມານນີ້ ເພິ່ນວ່າຫັ້ນນະ ຄວາມໝາຍເພິ່ນເນາະ. ແລ້ວຂໍ້ທີຫ້ານີ້ແມ່ນ appreciate everything your associate do for business ເພິ່ນວ່າ ຖ້າວ່າພະນັກງານຄົນໃດສ້າງຜົນງານທີ່ວ່າດີເດັ່ນໃຫ້ແກ່ທຸລະກິດຂອງທ່ານ ລະໃຫ້ສະແດງຄວາມຮູ້ບຸນຄຸນ ຄວາມຂອບອົກຂອບໃຈເຂົາເຈົ້າ ວ່າຊັ້ນຊະ. ອັນນີ້ແມ່ນເຄັດລັບຂອງເພິ່ນເນາະ. ລະຂໍ້ທີຫົກນີ້ເພິ່ນວ່າ celebrate your success. ຖ້າຫາກວ່າ ໂອເຄ ພະນັກງານຄົນນີ້ເຮັດ ສົມມຸດວ່າເຮົາຕັ້ງເປົ້າໄວ້ແລ້ວເນາະ ແລ້ວເຮົາລະປະສົບຜົນສຳເລັດຊະ. ສົມມຸດວ່າມື້ນີ້ ໂອ້ ເຮົາຕ້ອງຂາຍໃຫ້ມັນໄດ້ 1000 ໂດລາ. ຖ້າຫາກວ່າພະນັກງານຄົນນີ້ເຮັດໄດ້ຊະ ເຮົາກໍແມ່ນມີການ celebrate ມີການສະເຫຼີມສະຫຼອງ ຮ່ວມສະເຫຼີມສະຫຼອງນຳພະນັກງານວ່າຊັ້ນຊະ ເພິ່ນເວົ້າຫັ້ນນະ. ແລະຂໍ້ທີເຈັດນີ້ແມ່ນເພິ່ນວ່າ listen everything in your company ແມ່ນ listen to everyone ຊັ້ນດອກ ຂ້ານ້ອຍອ່ານຜິດ. ເພິ່ນວ່າໃຫ້ຟັງຄວາມຄິດຄວາມເຫັນນຳພະນັກງານທຸກຄົນທີ່ເຮັດການຢູ່ບໍລິສັດຫັ້ນ. ເພິ່ນວ່າບໍ່ໃຫ້ຖືວ່າ ໂອ້ ຜູ້ນັ້ນຕຳແໜ່ງນ້ອຍ ຜູ້ນີ້ຕຳແໜ່ງໃຫຍ່. ເພິ່ນວ່າຖ້າຫາກວ່າໃນເວລາ meeting ໃນເວລາປະຊຸມເນາະ ພະນັກງານຄົນໃດມີຄວາມຄິດຄວາມເຫັນ ເພິ່ນກໍຕ້ອງໄດ້ຟັງເບິດ ເພິ່ນວ່າຊັ້ນ. ອັນນັ້ນແມ່ນເປັນຂໍ້ລະບຽບຂອງບໍລິສັດເພິ່ນເນາະ ເພິ່ນວ່າ ທີ່ວ່າເຮັດໃຫ້ເພິ່ນປະສົບຜົນສຳເລັດວ່າຊັ້ນຊະ. ແລະຂໍ້ທີແປດນີ້ເພິ່ນວ່າ ໃຫ້ຟັງລູກຄ້າໝົດສູ່ຄົນ ເພິ່ນວ່າ ໃຫ້ຟັງສຽງຂອງລູກຄ້າ. ຄືວ່າລູກຄ້າເຂົາເຈົ້າຕ້ອງການອີ່ຫຍັງ ເຮົາກໍຕ້ອງຫາໃຫ້ເຂົາເຈົ້າວ່າຊັ້ນຊະ. ຄວາມໝາຍວ່າ ມີອີກຄຳໜຶ່ງເພິ່ນວ່າຈັ່ງໃດ customer always right ຫັ້ນນະ. ຄວາມໝາຍວ່າ customer ຖືກສະເໝີ. ເຖິງວ່າ customer ນີ້ຊິເຂົ້າມາ complain ເລື່ອງຫຍັງກໍຕາມ ເຮົາກໍຕ້ອງໄດ້ຟັງເຂົາເຈົ້າວ່າຊັ້ນຊະ. ຖືກຫຼືຜິດກໍຄ່ອຍວ່າກັນ. ໂຈມຕີເນາະ ຊິມາ ເພິ່ນຊື້ເຄື່ອງໄປແລ້ວ ເພິ່ນບໍ່ມັກວ່າຊັ້ນຊະ. ບໍລິສັດ Walmart ນີ້ຊິເປັນບໍລິສັດດຽວທີ່ວ່າເພິ່ນຊິບໍ່ຖາມ. ຖ້າຫາກວ່າເຈົ້າຊື້ເຄື່ອງຂ້ອຍໄປແລ້ວ ເຈົ້າບໍ່ພໍໃຈ ເຈົ້າເອົາຄືນມາສົ່ງ ກໍແມ່ນສົ່ງໂລດພາຍໃນ 30 ມື້ ວ່າແຕ່ເຈົ້າມີ receipt ເນາະ ມີອັນນ່າ ໃບຮັບຫັ້ນ ໃບຮັບເງິນຫັ້ນນະ ໃບຈ່າຍເງິນວ່າຊັ້ນຊະ receipt. ແລ້ວຂໍ້ທີເກົ້ານີ້ແມ່ນ control your expenses better than your competition ໝາຍເຖິງວ່າໃຫ້ຄວບຄຸມ ອັນອີ່ຫຍັງ ຄວບຄຸມ expenses ນີ້ແມ່ນລາຍຈ່າຍເນາະ ລາຍຈ່າຍທີ່ວ່າ ບໍ່ແມ່ນວ່າເຮົາຊິໄປຄິດແຕ່ແຂ່ງຂັນກັບຄົນອື່ນ ເພິ່ນວ່າຫັ້ນນະ. ໃຫ້ເຮົາເບິ່ງລາຍຈ່າຍຂອງເຮົາ ຕົ້ນທຶນຂອງເຮົານຳວ່າຊັ້ນຊະ. ເອົາ ເວົ້າໂຕງ່າຍໆຊະ ສົມມຸດວ່າສາວອນມາຂາຍກາເຟເນາະ ສາວອນມາຂາຍກາເຟນີ້ ເອົາ ອັນນ່າ ຄູ່ແຂ່ງກໍຂາຍເນາະ ຄູ່ແຂ່ງເພິ່ນກໍຂາຍ ສົມມຸດວ່າຄູ່ແຂ່ງເພິ່ນຂາຍຊະ 30 ສາວອນກໍຊິໄປຂາຍ 30 ນຳເພິ່ນບໍ່ໄດ້ ເພາະວ່າສາວອນຕ້ອງໄດ້ເບິ່ງຕົ້ນທຶນ. ບໍ່ແມ່ນວ່າເຮົາຊິວ່າ ໂອ້ ມີແຕ່ວ່າຢາກຂາຍ ຢາກຂາຍ ບໍ່ເບິ່ງຕົ້ນທຶນໂຕເອງ. ເຮົາຕ້ອງເບິ່ງຕົ້ນທຶນຂອງເຮົານຳ. ອັນນີ້ເພິ່ນວ່າຕ້ອງຄວບຄຸມຕົ້ນທຶນຂອງເຮົາເນາະ. ແລະຂໍ້ທີ 10 ນີ້ເພິ່ນວ່າ swim upstream ເພິ່ນວ່າ ໃຫ້ໄປ opposite direction ໝາຍເຖິງວ່າ ສົມມຸດວ່າດຽວນີ້ບໍລິສັດອື່ນເນາະ ສົມມຸດວ່າສາວອນຊະນີ້ກຳລັງຂາຍກາເຟ ກຳລັງ ໂອ້ ກຳລັງອັນນ່າ ໂດ່ງ ກຳລັງດັງຊະ. ຖ້າຫາກວ່າທ່ານແຊມເພິ່ນຊິບໍ່ຂາຍກາເຟ ເພິ່ນຊິໄປຫາແນວອື່ນທີ່ວ່າ ສົມມຸດວ່າສາວອນຂາຍກາເຟ ທ່ານແຊມເພິ່ນຕ້ອງໄປຂາຍແບບ ອາດຊິເປັນວ່າຄ້າຍໆກັນ ອາດຊິບໍ່ແມ່ນກາເຟ ແມ່ນອີ່ຫຍັງລະ opposite ຈາກກາເຟນີ້ ອາດຊິເປັນໂອວັນຕິນເນາະ ຊັອກໂກແລັດບໍ ຫຼືວ່າອາດຊິເປັນສະມູດີ້ບໍ ປະມານນີ້ເນາະ ຈັ່ງຊັ້ນ. ອັນນັ້ນແມ່ນເຄັດລັບ 10 ຢ່າງທີ່ວ່າເຮັດໃຫ້ເພິ່ນປະສົບຜົນສຳເລັດ ແລະ ເຮັດໃຫ້ເພິ່ນກາຍເປັນມະຫາເສດຖີຢູ່ໃນອາເມລິກາເນາະ ເພິ່ນວ່າຈັ່ງຊັ້ນ. ອັນນີ້ແມ່ນເລັກໆນ້ອຍໆທີ່ສາວອນນຳມາຝາກ. ເພິ່ນວ່າ ຂ້ານ້ອຍມັກຫຼາຍທີ່ວ່າສະໂລແກນຂອງເພິ່ນ ຄຳຂວັນຂອງເພິ່ນນີ້ວ່າ save money live better ນີ້ ຂ້ານ້ອຍໄປ Walmart ຍາມໃດຂ້ານ້ອຍກໍເຫັນ ຂ້ານ້ອຍກໍອ່ານ ຢູ່ໃນ receipt ເພິ່ນກໍຂຽນວ່າ save money live better. ອັນນັ້ນແມ່ນຄຳຂວັນປະຈຳບໍລິສັດເພິ່ນ ປະຈຳເພິ່ນເນາະ. ອັນນັ້ນກໍແມ່ນເລັກໆນ້ອຍໆທີ່ວ່າເປັນແຮງບັນດານໃຈໃຫ້ແກ່ບັນດາທ່ານ ທີ່ທ່ານໃດກໍຕາມທີ່ວ່າກຳລັງທໍ້ຖອຍ ກຳລັງແບບວ່າມີອຸປະສັກບັນຫາວ່າຊັ້ນຊະໃນຊີວິດ ເຮົາກະໄດ້ຟັງເລັກໆນ້ອຍໆຈາກສາວອນ ກະເອົາເກັບໄປຄິດເນາະ ຂ້ານ້ອຍເນາະ ເພື່ອວ່າສ້າງໃຫ້ຊີວິດຂອງເຮົາດີຂຶ້ນ ໃຫ້ທຸລະກິດຂອງເຮົາດີຂຶ້ນ. ຖ້າຫາກວ່າຄຳຂວັນຂອງເພິ່ນນີ້ມີຜົນດີບໍ ຫຼືວ່າ 10 ຢ່າງທີ່ເພື່ອເຮັດໃຫ້ເພິ່ນສຳເລັດນີ້ ຢາກນຳໄປໃຊ້ກໍໄດ້ ຂ້ານ້ອຍ. ຂ້ານ້ອຍເອງກໍຊິໄດ້ກັບໄປຄິດໜ້ອຍໜຶ່ງ ກໍຊິໄດ້ນຳໄປໃຊ້ໜ້ອຍໜຶ່ງເນາະ. ບາງເທື່ອວ່າມີມື້ໃດມື້ໜຶ່ງເຮົາຊິປະສົບຜົນສຳເລັດໃນທຸລະກິດເຮົາ ໃນໜ້າທີ່ການງານເຮົາເນາະ. ພັກເບຣກກັນໜ້ອຍໜຶ່ງ ຂ້ານ້ອຍເວົ້າຫຼາຍແລ້ວ ແລ້ວກໍຈະ ຈັກໜ່ອຍກັບມາພົບກັນໃນຊ່ວງສຸດທ້າຍຂອງລາຍການ ກໍຄືຊ່ວງຄຳຜະຫຍາ ຄຳສຸພາສິດ ຄຳພັງເພີຍເນາະ ຄະນະເນາະ.